ຈົ້າເສັງຜ່ານແລ້ວ. ໂອ້ຍ ເຂົາເສັງຜ່ານແລ້ວ ຕັດ 7 ຄະແນນ ເອົາ ສະພູຈັກຄະແນນເພິ່ນຈຶ່ງເສັງຕົກນີ້? 35 ຄະແນນ. ໂອ້ຍ ຊິວໆ ຮອດທຳອິດເຮົາ ເຫື່ອແຕກເລີຍເນາະ. ອັນນີ້ສາວຄູແນະນຳທຸກຂັ້ນຕອນ. ຕໍ່ໄປຮອບທີສອງ ຊິຂັບເອງ. ຫຼັງຈາກທີ່ຮອບທີໜຶ່ງເນາະ ບອກໄປແລ້ວວ່າໃຫ້ສາວຄູນ້ອຍແນະນຳທຸກຂັ້ນຕອນ ເຫື່ອແຕກ ຂາອ່ອນ ແຂນກໍອ່ອນ ແບບ ມັນກໍດີເດ້ ພວງມາໄລມັນຮອບຍາວ. ເທື່ອທຳອິດເນາະ ອັນນີ້ເລົ່າຄວາມຮູ້ສຶກເທື່ອທຳອິດໃນການຂັບລົດບັນທຸກ. ອັນຂັບລົດບັນທຸກບໍ່ເທົ່າໃດ ແຕ່ຂັບໃນລະບົບເຊັນເຊີນະ ມັນແຮ່ງກົດດັນ ມັນກະຕິດຕິດ ດຽວກໍວ່າເພິ່ນຢຽບເສັ້ນແລ້ວ ບອກອີກ ຖືກຕັດຄະແນນ ຖືກຕັດຄະແນນ 10 ຄະແນນ. ບ້ານເມືອງເອີຍ ແຕ່ວ່າຜ່ານ ຂໍບອກເດີ ຮອບທຳອິດແຕ່ຜ່ານ. ຮອບທີສອງ ສາວຄູຊິບໍ່ບອກຫຍັງເລີຍ ລອງເຮັດດ້ວຍຕົວເອງ. ສາວຄູນ້ອຍຊິນັ່ງເບິ່ງຢ່າງດຽວ ຕ້ອງເຮັດໃຫ້ໄດ້ ຢ່າງໜ້ອຍກໍຂໍ 5 ຄະແນນເນາະ ຖືກຕັດຢ່າງໜ້ອຍເນາະ. ໄປ ໄປເບິ່ງຮອບສອງກັນເລີຍ ຂາກຳລັງຮ້ອນຢູ່ນີ້ ຢຽບອີກແລ້ວ ໄປ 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 ໄປ. ເອີ ຂຶ້ນມາທຳອິດເຮັດຫຍັງກ່ອນ? ໃສ່ຊີດເບວ. ແມ່ນແລ້ວ ໃສ່ຊີດເບວກ່ອນ ໃສ່ເຂັມຂັດນິລະໄພເພື່ອຄວາມປອດໄພໃນການຂັບຂີ່. ອ່ະ ເປີດກ່ອນບາດນີ້ ເບິ່ງກະຈົກກ່ອນເນາະ ສາວຄູເນາະ. ແມ່ນແຫຼະ ໂອ້ ເບິ່ງກະຈົກກ່ອນ ມັນມີຫຍັງແດ່. ໂອເຄ ແວ່ນເບີນ ພໍດີເປະ. ເຊັກເກຍ ເຊັກເກຍ ຢູ່ເກຍວ່າງ ເກຍວ່າງນະ ຈົບ. ບິດກະແຈກ່ອນເນາະ ສາວຄູເນາະ. ອຶບ ເປີດໄຟລ້ຽວ ເປີດໄຟລ້ຽວຊ້າຍ ລໍຖ້າສັນຍານ ສະຕາດເນາະ ສາວຄູ. ເລີ່ມຕົ້ນໄດ້ ເລີ່ມຕົ້ນໄດ້ ສະຕາດລົດ. ໂອເຄ ອ່ະ ຂັບເອງລະເດີ ສາວຄູບໍ່ໄດ້ບອກເດີ ຢ່າງນີ້ນະ. ໃສ່ເກຍແລ້ວໄດ໋ ກົດເບກມື ເຄື່ອນໂຕໄປທາງໜ້າຢ່າງຊ້າໆ. 3 ວິ ມອດໄຟລ້ຽວ. ອຶ ເດ້ ຕັດໄປແລ້ວ 5 ຄະແນນ. ວ້າຍ ປານນັ້ນເກີນບອກໄວ້. ຕາຍແລ້ວ ຕ້ອງມີສະຕິ ແລະ ສະມາທິໃນການຂັບລົດ. ຕືດເຂົ້າມາ ອັນເມື່ອກີ້ນີ້ 401 ເນາະ ສາວຄູເນາະ. 401 ມາ ບັດນີ້ 402 ແລ້ວເດີ 402 ຄືທ່າບັງຄັບເທື່ອໂຕທີສອງ. ໃຫ້ຢຸດຢູ່ເສັ້ນຢຸດ ຢຸດຫ່າງຈາກເສັ້ນຢຸດ 30 30 ເຊັນຫາແມັດໜຶ່ງ. ອຶບ ບ່ອນໃດກໍໄດ້ເນາະ. ຕຶບ ຂຶ້ນໄປອີກໜ້ອຍໜຶ່ງ ໄປອີກໜ້ອຍໜຶ່ງ. ອຸ້ຍ ສາວຄູຫ້າມບອກແໝ. ສາວຄູກໍລືມໂຕ. ຈັກວິ ສາວຄູ? 3 ວິ. ອໍ ໄດ້ແລ້ວໂຕນີ້. ນັ້ນແຫຼະ ໄປເລີຍເນາະ. ໄຟລ້ຽວຂວາແດ່. ໂອ້ ເປີດໄຟລ້ຽວຂວາ. ອຸ້ຍ ລືມ ສາວຄູຫ້າມບອກ. ນີ້ ສາວຄູໃຈອ່ອນເນາະ ສາວຄູເປັນຄົນ ຕັດໄປອີກແລ້ວ. ອີກແລ້ວຫວາ? ຈອດບໍ່ເຖິງຈຸດ. ໂອ້ຍ ຕາຍແລ້ວ ຕ້ອງເສັງຕົກແທ້ລະຫວາ. ຕາຍແລ້ວ ຕາຍແລ້ວ. 403 ຕໍ່ໄປແມ່ນ 403 ເປີດໄຟສີ່ຍ່ານຊ້າຍ ເຂົ້າ 403 ເພື່ອເຂົ້າຮູບໂຕເຕ້ເນາະ. 403 ຮູບໂຕເຕ້. ກ່ອນເຮົາຈະເຂົ້າໂຄ້ງ ເຮົາຕ້ອງໃຫ້ຕີນກາຍ ຕີນ ໃຫ້ຫົວລົດ ໃຫ້ຫົວລົດກາຍໄປໜ້ອຍໜຶ່ງ ແລ້ວກໍຫັກພວງມາໄລ. ຫົວລົດກາຍໄປໜ້ອຍ ແລ້ວຫັກພວງມາໄລ ຈຳເລີຍເນາະ ເພື່ອຈະໄດ້ເຂົ້າໂຄ້ງງ່າຍຂຶ້ນ. ໂອ້ຍ ອ້າວ ຕ້ອງໄວຂຶ້ນເດີ ໄວຂຶ້ນກວ່າຮອບທຳອິດ. ໂດຍ ໂດຍ ໂດຍ. ຢຸດ ອຶບ ໃຈ ໃຫ້ຕີນຫຼັງກາຍ ແມ່ນບໍ່ ສາວຄູ? ໃຫ້ຕີນຫຼັງກາຍໜ້ອຍໜຶ່ງກ່ອນ ແລ້ວຄ່ອຍບິດເນາະ ສາວຄູເນາະ. ໜຶ່ງ ສອງ ຂຶ້ນເລີຍ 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 ສຸດເລີຍ. ຕ້ອງສັງເກດແວ່ນຊ້າຍແວ່ນຂວາ. ໂອ້ ໂອ້ ໄດ້ຢູ່ເນາະ ສາວຄູເນາະ. ໄດ້ຢູ່. ກັບຄືນເນາະ. ກັບຄືນ. ໂອ້ຍ ຕອນກັບຄືນນີ້ແຫຼະ ມັນຢາກໜັກ ໜ້ອຍໜຶ່ງ. ຕິດ ເດ້ ໂອ້ຍ ໄປ ໄປ ເຮົາຮີບອອກໂຕໄວໆ. ດຽວ ຮະ? ດຽວ ຢ່າຟ້າວລ້ຽວ ຢ່າຟ້າວລ້ຽວ. ຕາຍ. ເບິ່ງວ່າເຮົາຊິວິດບໍ່ນີ້ ທາງເວລາເຮົາອອກ ລົດເຮົາມາເບິ່ງນີ້ຫຼາຍແມ່ນບໍ່? ເອີ ໂອ້ ເຮົາຕ້ອງຫັກຊ້າຍກ່ອນ. ໂອເຄ ຂວາ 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 ສຸດເລີຍ. ຮຽບຮ້ອຍ. 404 404 ທາງຄ້ອຍ. ຈອດທາງຄ້ອຍ. ໂອ້ ເມື່ອກີ້ສາວພູບອກເນາະ ເຮົາຈອດແບບນິ້ມໆ ແລ້ວກໍອອກໂຕແບບນິ້ມນວນ ແຕ່ຕອນນີ້ສາວພູຊິບໍ່ບອກແລ້ວ ຂຶ້ນເອງ. ຈອດຈັກວິກໍສາວພູ? 3 3 ວິ 3 ວິ. ຈອດ 3 ວິ ແລະ ອອກຈາກຄ້ອຍພາຍໃນ 30 ວິນາທີ. ໄດ້ບໍ່ສາວພູ? ມາແລ້ວ. ດຽວເດີ ດຽວເດີ. ດຶງໃຫ້ສຸດ ດຶງໃຫ້ສຸດ ສຸດ ແລ້ວປ່ອຍຄາດຍານໆ ນິດໜຶ່ງ. ປ່ອຍ ຍານຄາດໜ້ອຍໜຶ່ງ ແລ້ວຮູ້ສຶກລົດສັ່ນ ແລ້ວຢຸດຄາດໄວ້. ຢຸດຄາດໄວ້ ປົດເບຣກມື. ຕອນນີ້ເລັ່ງຊ່ອຍໜ້ອຍໜຶ່ງ ເລັ່ງຊ່ອຍໜ້ອຍໜຶ່ງ. ໄປໄດ້ແລ້ວ ລົງຄ້ອຍແລ້ວເດີ ລົງຄ້ອຍແລ້ວເດີ. ມີປ້າຍໃຫ້ປ່ອຍທາງເນາະ ແລ້ວກໍໄປຊື່ໄດ້ ເພິ່ນມີປ້າຍບອກທຸກຈຸດໄດ໋. ນີ້ແມ່ນປ້າຍປ່ອຍທາງ. ເຈົ້າ ຄັນມີລົດມາ ເຮົາຕ້ອງຢຸດໃຫ້ລົດໄປກ່ອນ. ໂອ້ ໂດຍ ປ້າຍປ່ອຍທາງ ຕ້ອງຢຸດໃຫ້ລົດໄປກ່ອນ. ຕໍ່ໄປແມ່ນ 405 ຮູບຕົວແຊັດ. ໂຕຮູບຕົວແຊັດ ກາຍໄປໜ້ອຍໜຶ່ງກ່ອນເນາະ ສາວພູເນາະ ຮັກເນາະ. ແມ່ນແລ້ວ. ປາດ. ໄປເດີ ຫັກປັບ ມາສາວພູ. ໂອ້ຍ ຮູບຕົວແຊັດກໍຮູ້ນຳກັນເນາະ ຕົວແຊັດມັນຫັກໄປຫັກມາຢູ່ເນີ້ຍ. ຄັນແມ່ນທາງກໍແມ່ນທາງຫັກສອກ. ໂອເຄ ມີປ້າຍປ່ອຍທາງອີກແລ້ວ ເຮົາຕ້ອງປ່ອຍທາງໃຫ້ລົດທາງໜ້າໄປກ່ອນ. ຢຸດບໍ່ສາວພູ? ຢຸດໜ້ອຍໜຶ່ງ ຢຸດໜ້ອຍໜຶ່ງ. ສັງເກດບໍ່ມີລົດມາແລ້ວ ອອກ ໄປຕໍ່ເນາະ ແລ້ວເພິ່ນບໍ່ໃຫ້ລ້ຽວຊ້າຍ ເຮົາກໍຕ້ອງລ້ຽວ. ໂອ້ຍ ຢ່າຟ້າວລ້ຽວໃຫ້ແກ່ກ່ອນ. ໂອ້ ຮອບທີສອງກໍເຫື່ອແຕກອີກແລ້ວ. ຕໍ່ມາແມ່ນ 406 ແມ່ນແລ້ວ ຫ້ອງຕົວເອັສ. ເອົາເລີຍເນາະ ສາວພູ ລ້ຽວເລີຍ. ໂອເຄ ລ້ຽວເລີຍ ຕົງເອັສ. ຕົວເອັສ ຕົວເອັສ ຄ່ອຍໆໄປ ຫ້າມຢຽບເສັ້ນຂອບທາງເດີ. ເວລາ 2 ນາທີ. ໃນເວລາ 2 ນາທີ ຕ້ອງເບິ່ງນາທີເວລາພ້ອມ ຢ່າຂັບເພີນ. ໄວຫຼາຍກໍບໍ່ໄດ້ແມ່ນບໍ່ສາວພູ? ແມ່ນແລ້ວ. ມີປ້າຍປ່ອຍທາງອີກແລ້ວ ເຮົາຕ້ອງຢຸດ ໜ້ອຍໜຶ່ງ. ສັງເກດບໍ່ມີລົດແລ້ວ. ໂອເຄ ລ້ຽວຂວາເນາະ ເພິ່ນວ່າບໍ່ໃຫ້ລ້ຽວຊ້າຍ ໃຫ້ລ້ຽວຂວາ. ອຶບ ໄປ. ບາດນີ້ 407 ຮູບຕົວເຊ ເອີຍ 407 ເນາະສາວພູ ບາດນີ້ ຖອຍຫຼັງເຂົ້າຈອດ. ເຮົາໄປໜ້າກ່ອນ. ຖອຍຫຼັງເຂົ້າຈອດ ເສັ້ນຂະໜານຂອບທາງ. ໂອເຄແລ້ວສາວພູເນາະ. ໄປເລີຍເດີ. ຍັງຫວາ? ໄປແລ້ວ. ຫັກເລີຍບໍ່? ຈັກຮອບ? ສອງ. ເອົາເລີຍ. ໜຶ່ງ ສອງ ໂອເຄບໍ່? ໄປ ເບກ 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 ຊ້າຍ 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 ຊ້າຍໄປ ຊ້າຍໄປ ຊ້າຍ ຊ້າຍ ຈັບ ຈັບ. ອ້າວ ສາວພູບອກວ່າໃຫ້ບອກ. ໃຊ່ໆ ຂອງຕາມສັ່ງ ໃຫ້ລົດຂະໜານໜ້ອຍໜຶ່ງ. ໂອເຄ ໄດ້ບໍ່ສາວພູ? ໄດ້ຢູ່ບໍ່ນີ້? ໄດ້ແລ້ວ. ຈັ່ງໃດຕໍ່? ດຶງເບກມື. ນັ້ນລະ ອອກໂຕ ອອກໄດ້ເລີຍ. ໃສ່ແລ້ວເນາະ. ໄປທາງໃດບັດນີ້ສາວພູ? ໄປຫາໄຟແດງ. ໂອ ລ້ຽວຂວາ. ລ້ຽວຂວາມາ ລ້ຽວຂວາມາ. 408 ທາງຄົບແຍກໃຊ່ບໍ່? ແມ່ນ ຈອດໄຟແດງ. ອໍ ຈອດໄຟແດງກ່ອນ 30 ຫຼື 1 ແມັດ. ແມ່ນ ເອົາໄປເລີຍ ເປີດໄຟລ້ຽວຂວາພ້ອມ. ໂອ້ ໄຟຂຽວເລີຍເດ້ ໄປເລີຍຫວາ? ໄຟຂຽວແລ້ວໄປໄດ້ເລີຍ. ບໍ່ຕ້ອງຈອດເນາະ ບໍ່ຕ້ອງຈອດ ຫ້າມຢຽບເສັ້ນ. ອັນນີ້ເຂົາເອີ້ນເສັ້ນຫຍັງສາວພູ? ອັນນີ້ແມ່ນເສັ້ນທາງທີ່ເຂົາ ເວັ້ນໄວ້ ເວັ້ນໄວ້. ອໍ ຂອບຟຸດບາດ. ໂດຍ ສ່ວນຫຼາຍບໍ່ມີໃຜເບິ່ງດອກ ທາງເວັ້ນຂອບຟຸດບາດ ປີນຟຸດບາດເລີຍ. ປົກກະຕິເຮົາເຫັນຂັບຢູ່ ເທິງຟຸດບາດກໍປີນ. ແມ່ນ ຄັນມີແຕ່ເສັ້ນນີ້ຄືຊິບໍ່ເຫຼືອ. ໂອເຄ ເຮົາໄປຕາມທາງກັນເນາະ. ອັນນີ້ປ້າຍຫຍັງສາວພູ? ອັນນີ້ປ້າຍທາງໃຫຍ່. ໂອ້ ແມ່ນຫວາ? ປ້າຍທາງໃຫຍ່ຄືເຮົາມີສິດໄປກ່ອນ. ຜູ້ທີ່ລົງຈາກຄ້ອຍມາເປັນປ້າຍປ່ອຍທາງ ຕ້ອງປ່ອຍໃຫ້ທາງໃຫຍ່ໄປກ່ອນ. ໂອ້ ໂດຍ ເຮົາໄປໃສຕໍ່ນີ້ສາວພູ? ໄປຫາໄຟແດງອີກເທື່ອໜຶ່ງ. ເຈົ້າ. ປ່ຽນເກຍກໍໄດ້ ເກຍໜຶ່ງ ລົດອື່ນໜ້ອຍໜຶ່ງ. ເກຍໜຶ່ງເອົາໄວ້ສະເພາະອອກໂຕເນາະ. ແມ່ນ. ຖ້າຂັບທາງເສັ້ນຍາວກໍສາມາດປ່ຽນເກຍໄປຕາມລຳດັບຂອງຄວາມໄວໃນຂະນະນັ້ນ. ນີ້ເຮົາມີຄລິບໜຶ່ງ ແມ່ນໆ ເຮົາມີຄລິບໜຶ່ງໄດ້ບອກແລ້ວກ່ຽວກັບ ເອົາໄຟແດງເນາະ ເຮົາຕ້ອງຢຸດກ່ອນ ຕຶດ ໃສ່ເກຍໜຶ່ງໄວ້ ໃສ່ເກຍໜຶ່ງເພື່ອກຽມອອກໂຕ ກຽມອອກ ໄຟຂຽວແລ້ວອອກ ກ່ອນ 3 ວິນາທີຕ້ອງອອກ. ໜຶ່ງ ສອງ ໄປເລີຍ. ໂອເຄ ແນບຂວາເຂົ້າ ແນບຂວາເຂົ້າ. ຈອດຂະໜານຂອບທາງເຮັດຈັ່ງໃດ? 40 ເນາະ ຈອດຂະໜານຂອບທາງ ໄຟລ້ຽວຂວາ. ດຶງເບຣກມືເນາະ ສົມບູນເນາະ. ແມ່ນ ບໍ່ດຶງ ຕົວນີ້ບໍ່ດຶງ. ໂອ້ ຈອດ ໜຶ່ງ 10 ວິ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ກ່ອນຊິອອກເຮັດຈັ່ງໃດ? ຊີ້ຍານຊ້າຍ ຊີ້ຍານຊ້າຍ ໄປ ເຮັດຈັ່ງໃດຕໍ່? ຊີ້ຍານຂວາ ແລ້ວ ໂອເຄ 41 ໂອ້ຍ ປ້າຍສຸດທ້າຍແລ້ວ ສະຕັອບ ໄປ ຢຸດ ກອດກ່ອນ ຈຸດ ອຶບ ກົດເກຍວ່າງ ດຶງເບຣກມື ມອດໄຟສັນຍານ ມອດແອ ຖ້າເປີດແອເນາະ ປິດກະແຈລົດ ປົດຊີດເບວ ໄຂປະຕູອອກມາ. ເຈົ້າເສັງຜ່ານແລ້ວ ໂອ້ຍ ເສັງຜ່ານແລ້ວ ຕັດຈັກຄະແນນສາວພູ? 15 ຄະແນນ. ຄືນເງິນມາໃຫ້ຕັດ 5 ຄະແນນ ຕັດ 15 ຄະແນນ ເພິ່ນຕັດ 15 ຄະແນນ. ປ້າ ເບິ່ງແມ່ນ້ຳງາມເນາະ ໂອ້ຍ ຕື່ນເຕັ້ນ. ເປັນແນວໃດ ພາຍຫຼັງການຊ້ອມສອງຮອບ? ຮອບທີສອງ ຮອບທີສອງຖືກຕັດ 15 ຄະແນນ. ຍາກບໍ່? ຖາມວ່າຍາກບໍ່? ແຕ່ກໍບໍ່ຍາກ ແຕ່ຫຼັກໆຄືແບບ ເຮົາຕ້ອງມີພື້ນຖານໃນການຂັບຂີ່ລົດເບົາມາແລ້ວເນາະ. ແມ່ນແລ້ວ. ພື້ນຖານໃນການຂັບຂີ່ຕ້ອງແໜ້ນແນ່ເດ້ ໃນການໃສ່ເກຍ ວາງຄາດ ສະລີລະຂອງລົດບັນທຸກເນາະ. ຄຳວ່າບັນທຸກມັນກໍຕ້ອງແມ່ນລົດໃຫຍ່ຢູ່ແລ້ວເນາະ. ເຮົາເຄີຍຂັບແຕ່ສ່ຳນີ້ ແລ້ວເຮົາມາຂັບສ່ຳນີ້ ການໂຄ້ງ ການຫັກພວງມາໄລ ອີ່ຫຍັງຕ່າງໆ ໂອ້ຍ ມັນເປັນອີ່ຫຍັງທີ່ແບບປວດແຂນແໝ ມັນປວດແຂນແປວ່າຫຍັງ? ລົດໜັກແມ່ນບໍ່ ສາວຄູ? ພວງມາໄລມັນຢາກໜັກເດ້ເນາະ ມັນບໍ່ຄືລົດເບົາເນາະ ໝູນສະບາຍ ແຕ່ວ່າລົດໜັກມັນ ຮອບມັນກະກວ້າງອີກ. ຄືອັນຕົວຢ່າງ ເຮົາຈອດອີ່ຫຍັງ ຈອດ ເຂົາເອີ້ນອີ່ຫຍັງ ໂຕເຕ້ເນາະ ໂຕເຕ້ ໂຕເຕ້ ເຮົາຕ້ອງຫັກ ຫັກ ຫັກ ແລ້ວກາງປຶບ ເວລາເຮົາອອກ ເຮົາຕ້ອງໝູນ ໝູນ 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 ບໍ່ແມ່ນໝູນລູກດຽວເດ້ ເຮົາຕ້ອງເບິ່ງທາງພ້ອມວ່າກົງໜ້າເຮົາຕ້ອງກະປະມານຈັ່ງໃດ ເຮົາຈຶ່ງຈະໝູນວິດ ເພາະເຮົາມີຫາງທີ່ຍາວ ຢ່າລືມວ່າເຮົາຕ້ອງມີຫາງທີ່ຍາວ. ແຕ່ວ່າຍອມຮັບເລີຍວ່າ ການຂັບລົດບັນທຸກບໍ່ແມ່ນເລື່ອງທີ່ຍາກ. ຫຼັກໆຄືໜຶ່ງ ຕ້ອງມີພື້ນຖານເນາະ ອັນນີ້ຂໍທວນຄືນ ຕ້ອງມີພື້ນຖານໃນການຂັບລົດເບົາມາແລ້ວແໜ້ນແນ່. ສອງ ມາທົບທວນທິດສະດີຄືນກັບສາວຄູເນາະ. ແມ່ນແລ້ວ. ມາທົບທວນທັກສະໃນການຂັບຄືນ ສຳລັບລົດບັນທຸກເນາະ ເພາະວ່າລະບົບອັນຫົນທາງເພິ່ນ ບໍ່ວ່າຈະເປັນປ້າຍ ວິທີການຈອດ ແຕ່ລະທ່າ ໂດຍ ເຂົ້າແບບໃດແບບໃດ ໂດຍ ຮຽນຮູ້ ຕ້ອງໄດ້ມາຮຽນຮູ້ຄືນ. ນັ້ນແຫຼະ ມີພື້ນຖານມາແລ້ວ ມາຮຽນຮູ້ຕື່ມ. ມັນແຮ່ງເພີ່ມຂຶ້ນ ກໍສາມາດເສັງຜ່ານໄດ້ ໂດຍ ສະບາຍ ໂດຍ ແລ້ວນອກນັ້ນນະ ລະບົບຂອງເພິ່ນ ສະຖານທີ່ຂອງເພິ່ນ ມີປ້າຍຈະລາຈອນທີ່ຄົບຖ້ວນ. ຂໍໃຫ້ເຮົາອີກບາດໜຶ່ງເນາະ ຂໍຢ້ຳອີກບາດໜຶ່ງວ່າ ໜຶ່ງ ມີຄວາມຮູ້ພື້ນຖານດ້ານລົດເບົາ, ສອງ ຕ້ອງມີສະຕິ ແລະ ສະມາທິໃນການຂັບລົດ. ອັນນີ້ເຮົາເຄີຍເກີ່ນຢູ່ຄລິບໜຶ່ງແລ້ວເນາະ ການຂັບລົດຕ້ອງມີສະຕິໃນທຸກໆເທື່ອ, ຕ້ອງໝັ່ນສັງເກດປ້າຍປ່ອຍທາງ, ປ້າຍຢຸດ, ປ້າຍທາງໃຫຍ່. ຖ້າເຮົາສັງເກດແລ້ວ ເຮົາຕັ້ງສະຕິໃນການຂັບລົດ, ຮູ້ກະເສັ້ນທາງແລ້ວ ລົດບັນທຸກ ໃນການຂັບລົດບັນທຸກບໍ່ເປັນບັນຫາເລີຍ. ເພາະວ່າ ແລ້ວກະແຕ່ລະທ່ານີ້ເຮົາຈະເອົາມາຈາກກົດລະບຽບຈະລາຈອນ ອໍ ຕາມທ້ອງຖະໜົນທົ່ວໄປເນາະ ແຕ່ວ່າ ໂດຍ ບາງທ່າກໍຈະຍາກກວ່າປົກກະຕິ. ແຕ່ວ່າຫຼັກໆກໍແມ່ນເອົາຕາມກົດລະບຽບຕາມທ້ອງຖະໜົນທົ່ວໄປ ທີ່ວ່າເຮົາມາເຮັດເປັນທ່າບັງຄັບໃນການສອບເສັງ. ແມ່ນ ຫຼືວ່າເວົ້າງ່າຍໆ ອີກອັນໜຶ່ງກໍຄືແບບເອົາທ່າທີ່ເຮົາຂັບປັດຈຸບັນຕາມທ້ອງຖະໜົນ ແມ່ນແຫຼະ ແລ້ວມາປັບເຂົ້າໃຫ້ມັນຖືກຕາມກົດຈະລາຈອນອີ່ຫຼີ ໃນທ່າບັງຄັບການຂັບຂີ່ເນາະ ເຮົາເຖິງໄດ້ເບິ່ງວ່າມີປ້າຍບອກອັນນັ້ນ ມີປ້າຍບອກອັນນີ້. ກ່ອນເຮົາຊິໄຟແດງ ເຮົາຕ້ອງເບິ່ງປ້າຍກ່ອນວ່າເພິ່ນໃຫ້ຈັ່ງໃດເນາະ. ກ່ອນເຮົາຊິອອກຊ້າຍ ເຮົາຕ້ອງເບິ່ງຊ້າຍເບິ່ງຂວາ ມີປ້າຍປ່ອຍທາງບໍ່. ກ່ອນເຮົາຊິລົງຄ້ອຍເດ້ ກ່ອນເຮົາຊິລົງຄ້ອຍ ເຮົາຕ້ອງເບິ່ງບໍ່ວ່າເບິ່ງຊ້າຍເບິ່ງຂວາມີລົດມາບໍ່ ເຮົາຕ້ອງເບກ. ມັນແມ່ນລົງຄ້ອຍເດັດສັດຈາດໄປເລີຍບໍ່ໄດ້ເນາະ. ເຮົາຕ້ອງສັງເກດເບິ່ງທຸກໆຢ່າງທີ່ຢູ່ຕໍ່ໜ້າເຮົາ ເວລາຂັບລົດເຮົາຈະໄດ້ຮູ້ຂັບ. ນີ້ມືໃໝ່ຂັບລົດບັນທຸກ ເທື່ອທີອິດສາວຄູບອກ ເທື່ອທີສອງຂັບເອງ. ຢ້ຳອີກວ່າເທື່ອທີອິດຕັດ 10 ຄະແນນ ເທື່ອທີສອງຕັດ 15 ຄະແນນ. ສະຫຼຸບຄືທັງສອງຮອບຜ່ານ. ປົກກະຕິຕ້ອງຕັດຈັກຄະແນນຈຶ່ງຕົກສາວຄູ? 35 ຄະແນນ. 35 ຄະແນນ ຊິວໆ ໃຜກະເຮັດໄດ້ ໃຜກະຮຽນໄດ້ ໃຜກະຂັບລົດບັນທຸກໄດ້ ບໍ່ເວັ້ນແຕ່ຜູ້ຊາຍເດີ ຜູ້ຍິງກະໄດ້ ສະບາຍໆ ສະບາຍໆ ບໍ່ໄດ້ຍາກຢ່າງທີ່ຄິດເນາະ ບໍ່ຕ້ອງ ສະນັ້ນ ລອງມາຝຶກ ລອງມາຫັດ ລອງມາແອບກັບລະບົບຂອງເພິ່ນຢູ່ທີ່ໂຮງຮຽນທິບວິຊາຊີບການຂັບຂີ່. ສຸດທ້າຍພວກເຮົາຕ້ອງຂໍຂອບໃຈທຸກໆທ່ານເນາະ ທີ່ຕິດຕາມຊົມຄລິບຂອງເຮົາຕະຫຼອດມາ. ຖ້າຢາກໃຫ້ເຮົາເຮັດຄລິບອັນໃດເພີ່ມເຕີມອີກ ທັກສະໃນການຂັບລົດບໍ ຫຼືຄວາມຮູ້ພື້ນຖານດ້ານໃດໆກ່ຽວກັບການຂັບຂີ່ ກະສົ່ງກັນເຂົ້າມາເນາະ. ພວກເຮົາຍິນດີເນາະ ທີ່ຈະຕອບສະໜອງຄວາມຮູ້ດີໆໃຫ້ແກ່ພວກທ່ານທຸກໆຄົນ. ມື້ນີ້ພວກເຮົາທັງສອງຄົນຕ້ອງຂໍລາໄປກ່ອນ. ຂໍກ່າວຄຳວ່າສະບາຍດີ. ບາຍບາຍ.